ທ່ານ ໄຊຍະວົງ ດວງໂສພາ ອຳນວຍການບໍລິສັດລາຊະວົງພັດທະນາຈຳກັດຜູ້ດຽວ ໄດ້ໃຫ້ສຳພາດຕໍ່ສື່ມວນຊົນແຂວງອັດຕະປື ໃນວັນທີ 23 ຕຸລາ 2025 ນີ້ວ່າ ໂຄງການກໍ່ສ້າງປູຢາງສອງຊັ້ນແຕ່ເມືອງໄຊເສດຖາຫາບ້ານສະແຄະ ສຳເລັດການກໍ່ສ້າງແລ້ວ 98% ພາຍຫຼັງໄດ້ລົງມືກໍ່ສ້າງມາແຕ່ຕົ້ນເດືອນມີນາ 2025 ແລະ ຄາດຈະໃຫ້ສຳເລັດພາຍໃນເດືອນພະຈິກໜ້ານີ້. ເຊິ່ງປັດຈຸບັນທາງບໍລິສັດຜູ້ຮັບເໝົາການກໍ່ສ້າງໄດ້ສຸມໃສ່ຈັດຕັ້ງປະຕິບັດເພື່ອໃຫ້ທັນຕາມກຳນົດເວລາຂອງສັນຍາ. ສຳລັບເສັ້ນທາງປູຢາງສອງຊັ້ນທາງເລກທີ 9037 ແຕ່ແຍກທາງ 18B ກິໂລແມັດ 12 ຫາບ້ານສະແຄະ ເມືອງໄຊເສດຖາ, ຊ່ວງທາງແຕ່ກິໂລແມັດ 6+100 ຫາກິໂລແມັດ 15+212.792 ມີຄວາມຍາວທັງໝົດ 15 ກິໂລແມັດ, ໜ້າທາງກວ້າງ 7 ແມັດ, ມີມູນຄ່າການກໍ່ສ້າງທັງໝົດໃນມູນຄ່າ 22 ຕື້ກວ່າກີບ. ເສັ້ນທາງດັ່ງກ່າວເປັນເສັ້ນທາງໜຶ່ງທີ່ມີຄວາມສຳຄັນທີ່ເຊື່ອມຕໍ່ລະຫວ່າງເມືອງຫາບ້ານ, ໂດຍສະເພາະເສັ້ນທາງໄປສູ່ເຂດທ່ອງທ່ຽວທາງດ້ານວັດທະນະທຳຂອງແຂວງອັດຕະປື ແລະ ໃຫ້ກັບມວນຊົນທັງພາຍໃນ ແລະ ຕ່າງປະເທດທີ່ຈະມາກາບບູຊາວັດສະແຄະ ເມືອງໄຊເສດຖາ ແຂວງອັດຕະປື ໃຫ້ມີຄວາມສະດວກ ແລະ ປອດໄພ.